ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ນຳສະເໜີຂ່າວເຊົ້າອາລຸນວັນໃໝ່ໃນມື້ນີ້ ພັນງາ ສຸທິພົງ ແລະ ຂ້າພະເຈົ້າ ຄຳຫຼ້າ ຂັນທະວົງ. ຂ່າວເຊົ້າໃນມື້ນີ້ເຊັ່ນເຄີຍ ທ່ານຜູ້ຊົມ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ ເປັນຕົ້ນກໍແມ່ນຂ່າວກ່ຽວກັບຄວາມຄືບໜ້າໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນມື້ທີ 5 ຂອງການດຳເນີນກອງປະຊຸມມື້ວານນີ້ ກໍມີຫຼາຍປະເດັນທີ່ໄດ້ຍົກກັນຂຶ້ນມາເວົ້າໃນທີ່ປະຊຸມ ແລະ ພ້ອມດຽວກັນນີ້ ມື້ວານນີ້ເຮົາກໍໄດ້ມີການເອົາແຈ້ງເຕືອນເນາະ ກ່ຽວກັບພາຍຸວູທິບທີ່ພັດຜ່ານເຂົ້າມາທາງຫວຽດນາມ ລວມໄປເຖິງລາວເຮົາ ແລະ ລ່າສຸດນີ້ກໍແມ່ນມີຄວາມຄືບໜ້າແລ້ວເນາະ. ອັນນີ້ເປັນແຫຼ່ງຂ່າວຈາກທາງແຂວງສາລະວັນ ເພິ່ນກໍໄດ້ແຈ້ງໃຫ້ຮູ້ວ່າໃນມື້ວານນີ້ ກໍຄືວັນທີ 13 ນີ້ ຍັງຄົງມີຝົນຕົກ ສືບຕໍ່ຝົນຕົກ ແລ້ວກໍເຮັດໃຫ້ລະດັບນ້ຳນັ້ນເພີ່ມຂຶ້ນສູງ. ເຈົ້າ. ແລະ ນອກຈາກນັ້ນກໍຍັງມີຂ່າວອື່ນໆອີກ ເຊັ່ນວ່າຂ່າວລາວເຮົາກຽມສົ່ງອອກເຂົ້າໄປທີ່ປະເທດບຣູໄນດາຣູສະລາມ ແລະ ບັງກລາເທດເນາະ. ຈັກໜ່ອຍມາຟັງລາຍລະອຽດສຳລັບເລື່ອງນີ້. ທຳອິດນີ້ມາເບິ່ງກັນທີ່ບັນຍາກາດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9 ໃນມື້ທີ 5 ຂອງການດຳເນີນກອງປະຊຸມ ເຊິ່ງເປັນວາລະກ່ຽວກັບການພິຈາລະນາການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຊຸມປີຕໍ່ໜ້າ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ 2024 ແລະ ທິດທາງແຜນການໃນຕໍ່ໜ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ຕົວເລກນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ຽວສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ລື່ນຄາດໝາຍ ຖ້າທຽບໃສ່ປີ 2023. ນັກທ່ອງທ່ຽວພາຍໃນມີ 3,900,000 ກວ່າເທື່ອຄົນ, ເພີ່ມຂຶ້ນ 102%, ສາມາດກະຈາຍລາຍຮັບຈາກການທ່ອງທ່ຽວໄດ້ເຖິງ 632 ລ້ານກວ່າໂດລາສະຫະລັດ. ນັກທ່ອງທ່ຽວສາກົນມີຈຳນວນ 4,100,000 ກວ່າເທື່ອຄົນ, ເພີ່ມຂຶ້ນ 21%, ສາມາດກະຈາຍລາຍຮັບໄດ້ເຖິງ 1 ຕື້ 138 ລ້ານກວ່າໂດລາສະຫະລັດ. ລາຍຮັບດັ່ງກ່າວແມ່ນລາຍຮັບທີ່ກະຈາຍໄປຍັງພາກລັດ ແລະ ຜູ້ປະກອບການທຸກຂະໜາດທີ່ຕິດພັນກັບການທ່ອງທ່ຽວ. ສຳລັບເດືອນມັງກອນຫາເດືອນມີນາ 2025 ໄດ້ຕ້ອນຮັບນັກທ່ອງທ່ຽວຕ່າງປະເທດ 1,200,000 ກວ່າເທື່ອຄົນ, ເພີ່ມຂຶ້ນ 11% ຖ້າທຽບໃສ່ໄລຍະດຽວກັນຂອງປີ 2024. ຄາດຄະເນລາຍຮັບທີ່ກະຈາຍໃນສັງຄົມໄດ້ 426 ລ້ານກວ່າໂດລາສະຫະລັດ. ສຳລັບນັກທ່ອງທ່ຽວພາຍໃນມີຈຳນວນ 1,400,000 ກວ່າເທື່ອຄົນ, ເພີ່ມຂຶ້ນ 98 ກວ່າສ່ວນຮ້ອຍ ທຽບໃສ່ໄລຍະດຽວກັນຂອງປີ 2024. ລາຍຮັບທີ່ກະຈາຍໃນສັງຄົມ 237 ລ້ານກວ່າເທື່ອຄົນ. ສືບຕໍ່ປະສານສົມທົບລະຫວ່າງສູນກາງ, ທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ໃນການຕິດຕາມ, ກວດກາ ແລະ ຄຸ້ມຄອງການເຄື່ອນໄຫວຂອງບັນດາຫົວໜ່ວຍທຸລະກິດໃນຂະແໜງການທ່ອງທ່ຽວໃນຂອບເຂດທົ່ວປະເທດ. ຄົ້ນຄວ້າສ້າງແຜນການສື່ສານ ແລະ ການກະກຽມຮັບມືກັບວິກິດການສຳລັບຂະແໜງການທ່ອງທ່ຽວ ເພື່ອຮັບປະກັນດ້ານຄວາມປອດໄພ ແລະ ສາມາດຮັບມືໄດ້ຢ່າງທັນການ. ສືບຕໍ່ສ້າງຄວາມເຂັ້ມແຂງໃຫ້ບຸກຄະລາກອນຂັ້ນສູນກາງ ແລະ ທ້ອງຖິ່ນ ໃນການນຳໃຊ້ລະບົບອອກອະນຸຍາດດຳເນີນທຸລະກິດໃນຂະແໜງການທ່ອງທ່ຽວຜ່ານລະບົບທັນສະໄໝ ເພື່ອໃຫ້ການຄຸ້ມຄອງທຸລະກິດການທ່ອງທ່ຽວມີຄວາມເປັນເອກະພາບທົ່ວປະເທດ. ສືບຕໍ່ຊຸກຍູ້ບັນດາສະມາຄົມໃນຂະແໜງການທ່ອງທ່ຽວໃຫ້ມີການເຄື່ອນໄຫວຮ່ວມກັບພາກທຸລະກິດຂອງບັນດາປະເທດໃກ້ຄຽງ, ແນໃສ່ຂະຫຍາຍການທ່ອງທ່ຽວຮ່ວມກັບປະເທດໃກ້ຄຽງໃຫ້ຫຼາຍຂຶ້ນ. ບັນດາສະມາຊິກສະພາແຫ່ງຊາດເຂດເລືອກຕັ້ງຕ່າງໆ ໄດ້ປະກອບຄຳຄິດຄຳເຫັນໃສ່ບົດລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ ເພື່ອເຮັດໃຫ້ການຈັດຕັ້ງປະຕິບັດແທດເໝາະຖືກຕາມລະບຽບຫຼັກການ ໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ ເຊັ່ນ ການບໍລິການ, ການຮັກສາຄວາມສະອາດສິ່ງແວດລ້ອມ, ການປັບປຸງຜະລິດຕະພັນການທ່ອງທ່ຽວທີ່ເປັນເອກະລັກອັນສະເພາະຂອງລາວ. ເຮົາຈະຕ້ອງໄດ້ເອົາໃຈໃສ່ກ່ຽວກັບເລື່ອງການບໍລິການ, ເພາະເຫັນວ່າໄລຍະຜ່ານມານີ້ ວຽກງານທ່ອງທ່ຽວມັນແມ່ນໜ້າທີ່ ແລະ ເປັນພາລະບົດບາດຂອງຫຼາຍພາກສ່ວນທີ່ຕ້ອງໄດ້ເຮັດຊ່ວຍກັນ. ມັນບໍ່ແມ່ນສະເພາະແຕ່ຂະແໜງວັດທະນະທຳ ຫຼື ກະຊວງວັດທະນະທຳ ແລະ ທ່ອງທ່ຽວ. ໂດຍສະເພາະແມ່ນກ່ຽວກັບເລື່ອງການປົກປັກຮັກສາສິ່ງແວດລ້ອມ, ອັນນີ້ຂ້າພະເຈົ້າເປັນຫ່ວງຫຼາຍເນາະ ເປັນຈັ່ງວ່າແນວນີ້ ເພາະວ່າເຫັນວ່າສະພາບໃນການນຳໃຊ້ຖົງປລາສຕິກຢູ່ໃນທົ່ວ ໂດຍສະເພາະໃນນະຄອນຫຼວງ ກໍຄືທົ່ວປະເທດ ພວກເຮົາຄ່ອນຂ້າງວ່າຈະໜັກໜ່ວງ ແລະ ເປັນມົນລະພິດກ່ຽວກັບປລາສຕິກ. ສຳລັບການນຳໃຊ້ປລາສຕິກນີ້ ຈະມີສົນທິສັນຍາຂອງສາກົນກ່ຽວກັບປລາສຕິກ ແລະ ໄດ້ອອກມະຕິກ່ຽວກັບເລື່ອງການຄວບຄຸມກ່ຽວກັບບັນຫາເລື່ອງປລາສຕິກ. ສະນັ້ນ ຂ້າພະເຈົ້າຄິດວ່າ ຖ້າພວກເຮົາໄດ້ມີການຜັນຂະຫຍາຍ ແລະ ການນຳໃຊ້ມະຕິດັ່ງກ່າວໃນການຄວບຄຸມກ່ຽວກັບເລື່ອງພລາສຕິກ. ອັນນີ້ກໍຈະເຮັດໃຫ້ສາມາດຫຼຸດຜ່ອນກ່ຽວກັບເລື່ອງມົນລະພິດ ຫຼືວ່າຂີ້ເຫຍື້ອທີ່ເປັນພລາສຕິກກະທົບຕໍ່ສິ່ງແວດລ້ອມໄດ້ຫຼາຍພໍສົມຄວນ. ເພາະວ່າເລື່ອງພລາສຕິກເຮົາກໍຮູ້ຢູ່ວ່າ ໃນການທຳລາຍ ຫຼື ການຍ່ອຍສະຫຼາຍນີ້ໃຊ້ເວລາດົນຫຼາຍເນາະ, ອາດຈະເປັນ 20 30 ຫຼື 40 ປີ. ໃນກໍລະນີທີ່ໄປຈູດໄປເຜົານີ້ແຮ່ງເອີ້ນວ່າສົ່ງຜົນກະທົບຕໍ່ສຸຂະພາບ ແລະ ສິ່ງແວດລ້ອມ. ສະນັ້ນ ເລື່ອງຄວາມສະອາດ ເລື່ອງການປົກປັກຮັກສາສິ່ງແວດລ້ອມນີ້ແມ່ນສຳຄັນຫຼາຍ, ຈະເປັນສ່ວນໜຶ່ງໃນການເອີ້ນວ່າດຶງດູດນັກທ່ອງທ່ຽວ. ຖ້າບ້ານເຮົາສະອາດ ຮັກສາສະພາບແວດລ້ອມໄດ້, ອັນນີ້ກໍຖືວ່າເປັນສ່ວນໜຶ່ງໃນການດຶງດູດຈິດໃຈຂອງນັກທ່ອງທ່ຽວມາທ່ຽວ ສປປ ລາວ ພວກເຮົາ. ຄັນວ່າພວກເຮົາເອົາບ້ານຊົນເຜົ່ານີ້ເປັນແຫຼ່ງທ່ອງທ່ຽວທີ່ເອົາຈິງເອົາຈັງຫັ້ນນະ, ໂດຍມອບໃຫ້ແຂວງ ມອບໃຫ້ເມືອງ ເປັນຜູ້ຊອກໂລດບ້ານໃດທີ່ເປັນບ້ານຊົນເຜົ່າສົດໆ, ໝາຍຄວາມວ່າ ຕົວຢ່າງວ່າເຜົ່າອາຄາບໍ ຫຼື ເຜົ່າລືບໍ ເຜົ່າຫຍັງກະຢ່າ, ມີແຕ່ວ່າໃຫ້ເປັນ ມີຊົນເຜົ່ານັ້ນສົດໆນີ້ ເອົານັກທ່ອງທ່ຽວໄປທ່ອງທ່ຽວ. ເຮັດແນວນີ້ ແລະ ແມ່ນຖືວ່າຈະເຮັດໃຫ້ປະຊາຊົນບັນດາເຜົ່ານີ້ ແລະ ແມ່ນໄດ້ປະກອບສ່ວນເຂົ້າໃນວຽກງານທ່ອງທ່ຽວນີ້ຫຼາຍຂຶ້ນ ແລະ ກໍເຮັດໃຫ້ເຂົາເຈົ້ານີ້ ແລະ ແມ່ນຖືວ່າເຂົ້າເຖິງນະໂຍບາຍທ່ອງທ່ຽວຂອງລັດຖະບານພວກເຮົາ. ຜ່ານມານີ້ນີ້ແມ່ນຖືວ່າຂ້າພະເຈົ້າກໍໄດ້ມີໂອກາດ, ຫຼາຍທ່ານກໍຈະມີໂອກາດຄືກັນ, ສະມາຊິກສະພາແຫ່ງຊາດພວກເຮົານີ້ ຢູ່ແຕ່ລະແຂວງນີ້ໄປບ່ອນຫ່າງໄກສອກຫຼີກ. ຂ້າພະເຈົ້າມີໂອກາດໄດ້ໄປບ້ານໜຶ່ງ ຊົນເຜົ່າອາຄາ, ໄຟຟ້າກໍບໍ່ຮອດ, ແຕ່ວ່າເສັ້ນທາງນີ້ທະລຸໄປຮອດແລ້ວ, ໄຟຟ້າບໍ່ຮອດ, ອິນເຕີເນັດບໍ່ຮອດ, ແຕ່ບ້ານນັ້ນມີຄວາມຢູ່ດີກິນດີເດ້. ເຂົາເຈົ້າເພິ່ງຕົນເອງ, ກຸ້ມຕົນເອງ. ບ້ານນັ້ນມັນຄືວ່າບ້ານພະຍາຫຼວງໂພຄຳນີ້ແຫຼະ, ຢູ່ເມືອງລອງ ແຂວງຫຼວງນ້ຳທາ. ແລ້ວກໍເສັ້ນທາງໄປຫັ້ນແຫຼະ ແມ່ນຖືວ່າທຳມະຊາດງົດງາມຫຼາຍ. ການປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດຄັ້ງນີ້ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານການທ່ອງທ່ຽວ, ເປັນພື້ນຖານໃນການພັດທະນາຜະລິດຕະພັນການທ່ອງທ່ຽວ, ສືບຕໍ່ປັບປຸງຄຸນນະພາບ ແລະ ມາດຕະຖານການບໍລິການຂອງຫົວໜ່ວຍທຸລະກິດການທ່ອງທ່ຽວໃນຂອບເຂດທົ່ວປະເທດ, ໂດຍສຸມໃສ່ການປະເມີນ ແລະ ຢັ້ງຢືນມາດຕະຖານການທ່ອງທ່ຽວອາຊຽນ ແລະ ມາດຕະຖານການທ່ອງທ່ຽວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຮັບປະກັນສ້າງຄວາມປະທັບໃຈ ແລະ ມີຄວາມປອດໄພໃຫ້ແກ່ນັກທ່ອງທ່ຽວ. ພ້ອມນັ້ນກໍໃຫ້ສຸມໃສ່ໂຄສະນາການທ່ອງທ່ຽວທີ່ເປັນຈຸດເດັ່ນຂອງ ສປປ ລາວ ໃຫ້ມີຫຼາກຫຼາຍຮູບແບບ, ລວມທັງການໂຄສະນາຜ່ານສື່ຕ່າງໆ, ຮັບປະກັນຂໍ້ມູນຂ່າວສານການທ່ອງທ່ຽວທີ່ຖືກຕ້ອງ, ຊັດເຈນ, ວ່ອງໄວ, ເພື່ອໃຫ້ເຂົ້າເຖິງກຸ່ມຕະຫຼາດເປົ້າໝາຍການທ່ອງທ່ຽວຢ່າງກວ້າງຂວາງ. ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 13 ມິຖຸນາ 2025 ແມ່ນໄດ້ສຸມໃສ່ພິຈາລະນາວຽກງານສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ ໄດ້ຂຶ້ນລາຍງານຜົນສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງສະພາບລວມໃນການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ, ຍົກໃຫ້ເຫັນດ້ານດີ, ດ້ານອ່ອນ, ບົດຮຽນທີ່ຖອດຖອນໄດ້, ທິດທາງແຜນການໃນຕໍ່ໜ້າ ແລະ ຂໍ້ສະເໜີໄລຍະຜ່ານມາ ກະຊວງ, ອົງການ, ຕະຫຼອດຮອດອົງການປົກຄອງທ້ອງຖິ່ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານດັ່ງກ່າວຢ່າງແຂງແຮງ ແລະ ເລິກເຊິ່ງ, ເຮັດໃຫ້ພະນັກງານ, ລັດຖະກອນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນລາວບັນດາເຜົ່າ ມີສະຕິຕື່ນຕົວເຄົາລົບ ແລະ ປະຕິບັດກົດໝາຍສູງຂຶ້ນ, ສັງຄົມມີຄວາມສະເໝີພາບ, ສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳໂດຍພື້ນຖານ. ກົດໝາຍໃນຄວາມຮັບຜິດຊອບຂອງລັດຖະບານມີ 147 ກົດໝາຍ, ໄດ້ໂຄສະນາເຜີຍແຜ່ 143 ກົດໝາຍ, ຄຽງຄູ່ກັບຜົນສຳເລັດ ຍັງພົບຂໍ້ຫຍຸ້ງຍາກທີ່ເປັນສິ່ງທ້າທາຍ ເປັນຕົ້ນ ບຸກຄະລາກອນທີ່ເຮັດວຽກງານໂຄສະນາເຜີຍແຜ່ກົດໝາຍ ຍັງມີຄວາມຈຳກັດດ້ານປະລິມານ ແລະ ຄຸນນະພາບ, ສະພາບຈຸດພິເສດຂອງປະເທດເຮົາ, ປະຊາຊົນຈຳນວນໜຶ່ງອາໄສຢູ່ເຂດພູດອຍ, ຫ່າງໄກສອກຫຼີກ, ເຮັດໃຫ້ການເຂົ້າເຖິງກົດໝາຍຂອງພົນລະເມືອງພົບກັບຄວາມຫຍຸ້ງຍາກ. ພົນລະເມືອງຈຳນວນໜຶ່ງມີແນວຄິດຫຼົບຫຼີກຈາກການຈັດຕັ້ງປະຕິບັດຫຼັກການ, ລະບຽບການ ແລະ ມາດຕະການຂອງກົດໝາຍ, ຮູ້ກົດໝາຍແຕ່ຈິງໃຈບໍ່ປະຕິບັດ, ສວຍໃຊ້ຊ່ອງວ່າງຂອງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ ແລະ ຄອບຄົວ, ການຊອກແຫຼ່ງທຶນ, ການຕອບສະໜອງດ້ານວັດຖຸອຸປະກອນ, ພາຫະນະ ເຂົ້າໃນວຽກງານໂຄສະນາເຜີຍແຜ່ກົດໝາຍ ຍັງບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການຂອງວຽກງານຕົວຈິງ. ທິດທາງແຜນການໃນຕໍ່ໜ້າ. ໜຶ່ງ, ຍົກລະດັບດຳລັດຂອງລັດຖະບານວ່າດ້ວຍການໂຄສະນາເຜີຍແຜ່ນິຕິກຳຂຶ້ນມາເປັນກົດໝາຍ. ອັນນີ້ນີ້ພວກເຮົາໄດ້ສະເໜີເຂົ້າຢູ່ໃນແຜນການສ້າງກົດໝາຍ 2026 ຫາ 2030 ແລ້ວ ຈະຍົກລະດັບຂອງດຳລັດນີ້ຂຶ້ນເປັນກົດໝາຍ. ສອງ ເພີ່ມທະວີບົດບາດຄຸ້ມຄອງມະຫາພາກວຽກງານໂຄສະນາເຜີຍແຜ່ກົດໝາຍ ໂດຍການສ້າງແຜນການພັດທະນາການໂຄສະນາເຜີຍແຜ່ກົດໝາຍແຕ່ປີ 2026 ຫາ 30 ເພື່ອຊຸກຍູ້ຕິດຕາມກວດກາການຈັດຕັ້ງໂຄສະນາເຜີຍແຜ່ກົດໝາຍຂອງຂະແໜງການຕ່າງໆໃຫ້ເປັນລະບົບ. ສາມ ສ້າງພະນັກງານໂຄສະນາເຜີຍແຜ່ນິກຳຂອງຂະແໜງການຕ່າງໆ ດ້ວຍການຝຶກອົບຮົມໄລຍະສັ້ນ ໄລຍະຍາວ ໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ. ສີ່ ດຳເນີນການປະເມີນ ແລະ ເກັບກຳສະຖິຕິການໂຄສະນາເຜີຍແຜ່ກົດໝາຍ ແນໃສ່ປັບປຸງກົນໄກ, ຮູບການ, ວິທີການໂຄສະນາເຜີຍແຜ່ນິຕິກຳ ໃຫ້ມີຄວາມດຶງດູດ, ແທດເໝາະກັບລະດັບຄວາມຮັບຮູ້, ຄວາມສົນໃຈຂອງເປົ້າໝາຍ ແລະ ໃຫ້ສອດຄ່ອງກັບສະພາບຈຸດພິເສດຂອງສູນກາງ ແລະ ທ້ອງຖິ່ນ. ຫ້າ ປັບປຸງກົນໄກປະສານສົມທົບລະຫວ່າງບັນດາກະຊວງ, ອົງການທີ່ຂຶ້ນກັບລັດຖະບານ ເພື່ອຕິດຕາມກວດກາ ແລະ ຊຸກຍູ້ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ມີຄວາມໂລ່ງລ່ຽນກວ່າເກົ່າ. ຫົກ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການໂຄສະນາເຜີຍແຜ່ກົດໝາຍ ເປັນຕົ້ນ ດ້ານງົບປະມານ, ພາຫະນະ ແລະ ອຸປະກອນຮັບໃຊ້ຕ່າງໆໃຫ້ພຽງພໍ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດ ໄດ້ປະກອບຄຳຄິດຄຳເຫັນຕໍ່ການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍທົ່ວປະເທດຂອງລັດຖະບານ ທີ່ເຫັນວ່າການຈັດຕັ້ງປະຕິບັດຍັງບໍ່ທັນເປັນລະບົບຕໍ່ເນື່ອງ, ການໂຄສະນາຍັງບໍ່ທັນຄົບຖ້ວນ, ບໍ່ທັນທົ່ວເຖິງ, ບໍ່ເປັນມືອາຊີບ, ເຊິ່ງມັນສະທ້ອນໃຫ້ເຫັນວ່າການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍຍັງບໍ່ທັນເຂັ້ມງວດ, ບໍ່ທັນເດັດຂາດ, ເຮັດໃຫ້ເກີດມີບາງປາກົດການຫຍໍ້ທໍ້ທາງສັງຄົມ. ເພື່ອເຮັດໃຫ້ວຽກງານໂຄສະນາເຜີຍແຜ່ກົດໝາຍໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ຄະນະປະຈຳສະພາແຫ່ງຊາດຂໍສະເໜີເພີ່ມເຕີມອີກ. ໜຶ່ງ ໃຫ້ຄົ້ນຄວ້າສ້າງຄູ່ມືໂຄສະນາເຜີຍແຜ່ກົດໝາຍ ໂດຍຄັດຈ້ອນເອົາເນື້ອໃນຂອງກົດໝາຍທີ່ຕິດພັນກັບຄວາມຮັບຜິດຊອບການເມືອງຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ກໍຄືເນື້ອໃນທີ່ຕິດພັນກັບຊີວິດປະຈຳວັນຂອງປະຊາຊົນ ເພື່ອໂຄສະນາເຜີຍແຜ່ເຊື່ອມຊຶມໃຫ້ເລິກເຊິ່ງ ແລະ ແທດເຖິງກວ່າເກົ່າ, ໂດຍສະເພາະໃຫ້ຖືກກັບເປົ້າໝາຍທີ່ຈະໂຄສະນາເຜີຍແຜ່. ສອງ ຄະນະພັກ, ຄະນະນຳກະຊວງ, ອົງການລັດ ຕ້ອງໄດ້ເພີ່ມທະວີຊີ້ນຳຢ່າງໃກ້ຊິດຕໍ່ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ຫຼາຍຂຶ້ນຕື່ມ, ຄົ້ນຄວ້າສ້າງຖານຂໍ້ມູນຂ່າວສານດ້ານກົດໝາຍທີ່ທັນສະໄໝ ເພື່ອເປັນແຫຼ່ງຂໍ້ມູນໃຫ້ປະຊາຊົນບັນດາເຜົ່າໄດ້ເຂົ້າເຖິງກົດໝາຍສະດວກ ແລະ ວ່ອງໄວກວ່າເກົ່າ. ເພື່ອເປັນການປະກອບສ່ວນເຮັດໃຫ້ການໂຄສະນາເຜີຍແຜ່ກົດໝາຍໄດ້ຮັບຜົນດີນັ້ນ, ຂ້າພະເຈົ້າຂໍສະເໜີບາງຈຸດດັ່ງນີ້. ອັນທີໜຶ່ງນີ້ກໍແມ່ນສະເໜີລັດຖະບານເພີ່ມງົບປະມານເຂົ້າໃນການໂຄສະນາເຜີຍແຜ່ກົດໝາຍນີ້ໃຫ້ພຽງພໍ. ອັນທີສອງ ຄວນມີປຶ້ມຄູ່ມືການໂຄສະນາເຜີຍແຜ່ກົດໝາຍແຕ່ລະກົດໝາຍ ເພື່ອຄວາມເປັນເອກະພາບໃນທາງປະຕິບັດ ແລະ ປຶ້ມນັ້ນກໍຄວນມີເນື້ອໃນທີ່ຮັດກຸມເລິກເຊິ່ງ, ຄັດຈ້ອນເອົາບາງເນື້ອໃນທີ່ສຳຄັນ ທີ່ຕິດພັນກັບຄວາມຮັບຜິດຊອບຂອງແຕ່ລະພາກສ່ວນ ດັ່ງຂ້າພະເຈົ້າໄດ້ກ່າວໄປ. ພ້ອມນີ້ທີ່ປະຊຸມໄດ້ພິຈາລະນາຮ່າງມະຕິວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ເຊິ່ງໄດ້ຮັບຮອງເອົາການສະຫຼຸບຕີລາຄາທິດທາງການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍໃນທົ່ວປະເທດ ເພື່ອເຮັດໃຫ້ການຈັດຕັ້ງປະຕິບັດໃນຕໍ່ໜ້າດີຂຶ້ນກວ່າເກົ່າ. ເພາະວ່າການໂຄສະນາເຜີຍແຜ່, ສຶກສາອົບຮົມ, ສ້າງສະຕິເຄົາລົບກົດໝາຍ ເປັນວຽກງານໜຶ່ງທີ່ມີຄວາມສຳຄັນ, ເພາະເປັນການໂຄສະນາເຜີຍແຜ່ແນວທາງນະໂຍບາຍທີ່ໄດ້ຜັນຂະຫຍາຍມາເປັນຫຼັກການ, ລະບຽບການ ແລະ ມາດຕະການອັນລະອຽດໃນທຸກຂົງເຂດວຽກງານ. ມາຕໍ່ດ້ວຍຂ່າວການເປີດກອງປະຊຸມຄົບຄະນະເປີດກວ້າງປະຈຳປີ 2024 ຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ໂດຍມີທ່ານຮອງນາຍົກລັດຖະມົນຕີ, ຮອງລັດຖະມົນຕີ, ຮອງປະທານອົງການ, ທັງເປັນຮອງປະທານ ແລະ ຄະນະກຳມະການ ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຮອງເຈົ້າແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໄດ້ມີ ຄຳເຫັນກ່າວເປີດກອງປະຊຸມໃນຄັ້ງນີ້ວ່າ ໃນປີ 2024 ທີ່ຜ່ານມາ ເປັນປີທີ່ພວກເຮົາປະເຊີນກັບສິ່ງທ້າທາຍຫຼາຍດ້ານ, ບໍ່ວ່າຈະເປັນຜົນກະທົບທາງດ້ານເສດຖະກິດ, ລວມໄປເຖິງຜົນກະທົບຈາກໄພທຳມະຊາດທີ່ເປັນອຸປະສັກກີດຂວາງ ເຮັດໃຫ້ເສດຖະກິດມີການເຕີບໂຕຊ້າ, ອັນທີ່ໄດ້ສົ່ງຜົນກະທົບໃຫ້ກັບຊີວິດການເປັນຢູ່ຂອງປະຊາຊົນ ແລະ ພະນັກງານ ພົບກັບຄວາມຫຍຸ້ງຍາກ ແລະ ກະທົບຕໍ່ກັບການພັດທະນາປະເທດ, ກໍຄືການເຄື່ອນໄຫວວຽກງານຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າແມ່ຍິງ, ແມ່ ແລະ ເດັກ, ຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ, ກະຊວງ, ອົງການ, ແຂວງ ແລະ ນະຄອນຫຼວງວຽງຈັນ ກໍໄດ້ມີຄວາມພະຍາຍາມໃນການເອົາໃຈໃສ່, ນຳພາ, ຊີ້ນຳ, ຕິດຕາມ, ຊຸກຍູ້ການສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ, ການລຶບລ້າງທຸກຮູບແບບການຈຳແນກຕໍ່ແມ່ຍິງ ແລະ ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ການສົ່ງເສີມການພັດທະນາ, ການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ ແລະ ການມີສ່ວນຮ່ວມຂອງເດັກ, ລວມທັງການສ້າງຍຸດທະສາດ, ນິຕິກຳ, ແຜນດຳເນີນງານແຫ່ງຊາດໄລຍະປີ 2026 ເຖິງ 2030. ຄຽງຄູ່ກັນນັ້ນກໍໄດ້ປະຕິບັດພັນທະຂອງລັດຖະບານໃນເວທີສາກົນ, ພາກພື້ນ ແລະ ອາຊຽນ. ກອງປະຊຸມຄັ້ງນີ້ຈະໄດ້ພ້ອມກັນຮັບຟັງການລາຍງານກ່ຽວກັບຄວາມຄືບໜ້າ, ຂໍ້ຄົງຄ້າງ ແລະ ສິ່ງທ້າທາຍໃນການຈັດຕັ້ງປະຕິບັດຂອງທາງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ໃນໄລຍະທີ່ຜ່ານມາ ໃນການຈັດຕັ້ງປະຕິບັດວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ ແລະ ການສົ່ງເສີມການປົກປ້ອງເດັກ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍສັງເຂບ ແລະ ຄວາມຄືບໜ້າຂອງຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຢູ່ໃນແຕ່ລະຂະແໜງການ ໃນການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ທີ່ໄດ້ຕິດພັນກັບຂົງເຂດ ແລະ ຄວາມຮັບຜິດຊອບຂອງພາກສ່ວນຕົນ. ພ້ອມດຽວກັນນີ້ກໍຍັງໄດ້ມີການປຶກສາຫາລື, ແລກປ່ຽນຄຳຄິດຄຳເຫັນຮ່ວມກັນໃນການເຄື່ອນໄຫວ ແລະ ຈັດຕັ້ງປະຕິບັດວຽກງານ ເພື່ອຊອກໃຫ້ເຫັນເຖິງບັນຫາ, ອຸປະສັກ ແລະ ສິ່ງທ້າທາຍທີ່ກີດຂວາງໃນການຈັດຕັ້ງປະຕິບັດວຽກງານ ແລະ ການຮ່ວມກັນຊອກຫາວິທີໃນການແກ້ໄຂບັນຫາໃນຕໍ່ໜ້າ, ລວມໄປເຖິງການແລກປ່ຽນບົດຮຽນໃນການພົວພັນ ການປະສານງານລະຫວ່າງຂັ້ນສູນກາງ ແລະ ທ້ອງຖິ່ນ ເປັນເອກະພາບຮ່ວມກັນໃນການກຳນົດແຜນວຽກຈຸດສຸມສຳລັບປີຕໍ່ໜ້າ ແລະ ວຽກງານອື່ນໆອີກຈຳນວນໜຶ່ງ. ທ່ານຜູ້ຊົມ, ເນື່ອງຈາກວ່າມີການກໍ່ສ້າງ ແລະ ຂະຫຍາຍໜ້າທາງຖະໜົນເສດຖາທິລາດ, ຕົ້ນໄມ້ຢູ່ລຽບຕາມແຄມທາງ, ເຊິ່ງຕົ້ນໄມ້ດັ່ງກ່າວນີ້ເປັນຕົ້ນໄມ້ທີ່ວ່າມີອາຍຸຫຼາຍກວ່າ 10 ປີ, ເຊິ່ງວ່າມີຄວາມສ່ຽງທີ່ຈະລົ້ມໃນໄລຍະລະດູຝົນ, ເຊິ່ງວ່າເປັນການປ້ອງກັນຄວາມປອດໄພນັ້ນ ຈຳເປັນຕ້ອງໄດ້ມີການຕັດຮອນກິ່ງງາຂອງຕົ້ນໄມ້ຫຼາຍຕົ້ນອອກ ເພື່ອຮັບປະກັນຄວາມປອດໄພຂອງຊຸມຊົນ ແລະ ກະຜູ້ນຳໃຊ້ລົດນຳໃຊ້ຖະໜົນ. ເນື່ອງຈາກວ່າມີການກໍ່ສ້າງ ແລະ ຂະຫຍາຍໜ້າທາງຖະໜົນເສດຖາທິລາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ແລະ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດໂຄງການເປັນໄປຕາມນະໂຍບາຍການພັດທະນາຕາມທິດສີຂຽວ ແລະ ຍືນຍົງ ທີ່ໄດ້ກຳນົດໃນວິໄສທັດຮອດປີ 2030 ແລະ ຍຸດທະສາດ 10 ປີ 2015 ຫາປີ 2025, ແຜນພັດທະນາທາງດ້ານເສດຖະກິດສັງຄົມ 5 ປີ ຄັ້ງທີ 9 ແລະ ປະຕິບັດຕາມນະໂຍບາຍການປົກປ້ອງດ້ານສິ່ງແວດລ້ອມ ແລະ ສັງຄົມຂອງຜູ້ໃຫ້ທຶນ. ເນື່ອງຈາກວ່າຕົ້ນໄມ້ຢູ່ລຽບຕາມຖະໜົນເສດຖາທິລາດ ແລະ ຖະໜົນມະໂຫສົດ ເປັນຕົ້ນໄມ້ທີ່ມີອາຍຸຫຼາຍສິບປີ ແລະ ມີຂະໜາດໃຫຍ່ສູງ, ເຊິ່ງມີຄວາມສ່ຽງສູງທີ່ຈະໂຄ່ນລົ້ມ, ໂດຍສະເພາະໃນຊ່ວງເວລາທີ່ມີລົມພັດແຮງ ແລະ ຝົນຕົກໜັກ. ດັ່ງນັ້ນ, ທາງຜູ້ໃຫ້ທຶນ ແລະ ເຈົ້າຂອງໂຄງການ ຈຶ່ງໄດ້ເຮັດການສຶກສາ ແລະ ປະເມີນຄວາມສ່ຽງ, ພ້ອມທັງກຳນົດມາດຕະການໃນການປ້ອງກັນ ແລະ ປົກປັກຮັກສາຕົ້ນໄມ້ເຫຼົ່ານີ້, ໂດຍຈະໄດ້ມີການຕັດແຕ່ງ ບຳລຸງຮັກສາຕົ້ນໄມ້ ແລະ ປົກປັກຮັກສາຕົ້ນໄມ້ທີ່ມີຄຸນຄ່າທາງດ້ານປະຫວັດສາດ ແລະ ສິ່ງແວດລ້ອມຕົວເມືອງ ໃຫ້ມີຄວາມຍືນຍົງ, ທັງຮັບປະກັນໃຫ້ມີຄວາມສວຍງາມ ແລະ ຮັບປະກັນຄວາມປອດໄພຂອງຊຸມຊົນ ແລະ ຜູ້ນຳໃຊ້ລົດໃຊ້ຖະໜົນ. ແລະ ມື້ນີ້ເນາະ ໄດ້ມາຮ່ວມໂຄງການເນາະ ຂອງເສັ້ນທາງລົດເມດ່ວນ. ມື້ນີ້ຖືວ່າພວກເຮົາໄດ້ມີການຕັດກິ່ງງ່າຂອງຕົ້ນໄມ້. ເຫດຜົນໃນການຕັດນັ້ນເນາະ ຈະມີປະມານຢູ່ສີ່ເຫດຜົນເນາະ. ເຫດຜົນທີໜຶ່ງ ເນື່ອງຈາກວ່າໂຄງການຂະຫຍາຍເສັ້ນທາງນີ້ເນາະ ໄດ້ໄປກະທົບຮາກໄມ້ເນາະ ໄດ້ມີການຈົກ ເຮັດໃຫ້ຮາກໄມ້ຈຳນວນໜຶ່ງມັນຂາດເນາະ ເປັນສ່ວນໃຫຍ່ ແລະ ເຮັດໃຫ້ການຢືນໂຕຂອງ ຊົງໂຕຂອງຕົ້ນໄມ້ອາດຈະບໍ່ໝັ້ນຄົງ. ເຫດຜົນທີສອງ ເນື່ອງຈາກວ່າໄມ້ຂອງໄທເຮົານີ້ປູກມາດົນເນາະ ແລະແມ່ນວ່າເຮືອນຍອດມັນເດ່ອອກໄປໄກກວ້າງເຖິງຮອດ 30 ແມັດເນາະ ບາງຕົ້ນ. ສະນັ້ນເມື່ອເຮືອນຍອດມັນອອກໄປໄກຫັ້ນ ນ້ຳໜັກມັນຈະຫຼາຍເນາະ. ສະນັ້ນຈະເປັນເຫດຜົນທີ່ເຮັດໄມ້ໃຫ້ຈະລົ້ນໃນຊ່ວງລະດູຝົນເນາະ ເປັນສິ່ງສຳຄັນ. ເຫດຜົນທີສາມຫັ້ນກໍຄືວ່າຫຼັກໆທີ່ແມ່ນຄວາມປອດໄພຂອງການສັນຈອນ. ເຖິງຈະບໍ່ມີໂຄງການນີ້ ມັນກໍມີຄວາມປອດໄພຕ່ຳເມື່ອຕົ້ນໄມ້ຢູ່ສູງ. ສະນັ້ນໂດຍຫຼັກການນີ້ຕົ້ນໄມ້ຈະບໍ່ເກີນ 4 ຫາ 5 ແມັດຢູ່ໃນຕົວເມືອງເນາະ. ສະນັ້ນເຖິງບໍ່ມີໂຄງການນີ້ ຄວາມປອດໄພມັນກໍຕ່ຳ ເລື່ອງງ່າໄມ້ໂດກມັນຈະຫັກລົງມາໃສ່ແຂກຄົນທີ່ເດີນໄປເດີນມານັ້ນ ເປັນເຫດຜົນທີສາມເນາະ. ເຫດຜົນທີສີ່ທີ່ພວກເຮົາຈຳເປັນຕ້ອງໄດ້ຕັດເພື່ອເຮັດໃຫ້ຕົວເມືອງນີ້ມັນສວຍງາມເນາະ, ຕັດໃຫ້ມັນຖືກເຕັກນິກໃນວິທີການເນາະ. ເຮົາກໍໄດ້ຄັດເລືອກບໍລິສັດທີ່ວ່າເຂົ້າກັບມາດຕະຖານສາກົນທີ່ມາເຮັດເນາະ, ໂດຍຄັດເລືອກເອົາບໍລິສັດຈັນທະບູລີນີ້ເຂົ້າມາ ເນື່ອງຈາກເຄື່ອງໄມ້ເຄື່ອງມື ເຕັກນິກສາມາດແມັດກັບຫຼັກສູດການຮຽນການສອນ ແລ້ວກໍຖືກຂັ້ນຕອນການຕັດຫັ້ນ ແຕ່ເຮົາກໍໄດ້ມີການຄວບຄຸມການເທຣນນິງໃຫ້ມັນຖືກຕ້ອງ, ຝຶກອົບຮົມໃຫ້ກ່ອນເນາະ ໃນການບັງຄັບໃຊ້ເຄື່ອງມືຕ່າງໆ. ຄາດວ່າຈະໃຊ້ເວລາ 7 ວັນໃນການຕັດແຕ່ງຕົ້ນໄມ້ຢູ່ຖະໜົນເສດຖາທິລາດ, ໂດຍຈະເລີ່ມແຕ່ວັນທີ 13 ຫາວັນທີ 19 ເດືອນມິຖຸນາ ປີ 2025 ເພື່ອເປັນການຮັບປະກັນຄວາມປອດໄພໃນໄລຍະການຕັດແຕ່ງຕົ້ນໄມ້ນີ້. ແມ່ນມີຄວາມຈຳເປັນຕ້ອງໄດ້ປິດຖະໜົນເສດຖາທິລາດຊົ່ວຄາວໃນຊ່ວງເວລາການປະຕິບັດວຽກງານ, ເຊິ່ງໃນຕອນເຊົ້າແມ່ນເລີ່ມແຕ່ເວລາ 8 ໂມງ 30 ຫາ 12 ໂມງ 00 ແລະ ຊ່ວງບ່າຍແມ່ນເລີ່ມແຕ່ເວລາ 13 ໂມງ 30 ຫາ 16 ໂມງ 30. ດັ່ງນັ້ນ, ຈຶ່ງຮຽກຮ້ອງມາຍັງພໍ່ແມ່ປະຊາຊົນຜູ້ນຳໃຊ້ລົດໃຊ້ຖະໜົນ ມີຄວາມລະມັດລະວັງໃນການຂັບຂີ່ ແລະ ຂໍອະໄພໃນຄວາມບໍ່ສະດວກຄັ້ງນີ້ດ້ວຍ. ມາຕໍ່ດ້ວຍຂ່າວກ່ຽວກັບຜົນກະທົບຈາກພາຍຸ. ທ່ານຜູ້ຊົມ, ຫຼາຍເມືອງຂອງທາງແຂວງສາລະວັນໄດ້ຮັບຜົນກະທົບຈາກພາຍຸບູທິບ. ນີ້ເປັນແຫຼ່ງຂ່າວຈາກທາງແຂວງສາລະວັນ ໄດ້ແຈ້ງໃຫ້ຮູ້ວ່າ ໃນມື້ວັນທີ 11 ມິຖຸນາ 2025 ນີ້ ມີຝົນຕົກຕິດຕໍ່ກັນຫຼາຍວັນ ແລະ ມາຮອດວັນທີ 13 ມິຖຸນາ 2025 ນີ້ ຍັງຄົງສືບຕໍ່ຕົກ ແລະ ເຮັດໃຫ້ລະດັບນ້ຳໃນຫຼາຍສາຍຕ່າງໆນັ້ນ ມີປະລິມານທີ່ເພີ່ມຂຶ້ນຢ່າງໄວວາ, ເປັນຕົ້ນກໍແມ່ນເຊກະເທດ, ເຊໂດນ, ເຊກອງ, ເຊເຊັດ, ເຮັດໃຫ້ນ້ຳໄຫຼເຂົ້າຖ້ວມໃສ່ທີ່ຢູ່ອາໄສ ພ້ອມທັງເນື້ອທີ່ທຳການຜະລິດຂອງປະຊາຊົນໃນເຂດພື້ນທີ່ທີ່ຕ່ຳ, ສ້າງຄວາມເສຍຫາຍເປັນວົງກວ້າງ. ເມືອງທີ່ໄດ້ຮັບຜົນກະທົບກໍມີເມືອງຕຸ້ມລານ, ເທດສະບານຂອງເມືອງສາລະວັນ, ບ້ານໂພນແກ້ວ, ນາເຫຼັກ, ນາຍອງ, ນາກົກໂພ, ວັດກາງ, ໂພນບົກ, ເຂດບ້ານດົງນ້ອຍ, ບ້ານຄົງນ້ອຍ, ເມືອງຄົງເຊໂດນ. ດັ່ງນັ້ນຈຶ່ງແຈ້ງເຕືອນມາເຖິງບັນດາພໍ່ແມ່ປະຊາຊົນທີ່ອາໄສຢູ່ລຽບຕາມແຄມແມ່ນ້ຳຕ່າງໆ ຈົ່ງໄດ້ເກັບມ້ຽນເຄື່ອງຂອງ ລວມໄປເຖິງສິ່ງຂອງທີ່ຈຳເປັນນັ້ນໄປໄວ້ບ່ອນສູງ ແລະ ບ່ອນທີ່ປອດໄພ, ໂດຍສະເພາະກໍແມ່ນສັດລ້ຽງ, ໃຫ້ມີສະຕິກ່ຽວກັບລູກຫຼານ, ຢ່າປະປ່ອຍ, ຈົ່ງໄດ້ເອົາໃຈໃສ່ຕໍ່ບັນດາລູກຫຼານ, ບໍ່ໃຫ້ໃກ້ນ້ຳ ແລະ ກໍຫຼີກລ່ຽງການລົງນ້ຳເພື່ອຫາປາ. ສຳລັບລະດັບນ້ຳເຊໂດນ ສະຖານີນາເຫຼັກ ໃນມື້ວັນທີ 13 ມິຖຸນາ 2025 ນີ້ ແທກໄດ້ແມ່ນຢູ່ທີ່ 8.87 ແມັດ, ນ້ຳເຊກອງ ສະຖານີແກ້ງນ້ອຍແມ່ນ 11 ແມັດ, ນ້ຳເຊເຊັດ ສະຖານີບຶງຂາມ 2.63 ແມັດ. ສ່ວນວ່າລາຍລະອຽດຂອງຄວາມເສຍຫາຍນັ້ນ ຍັງຢູ່ໃນຂັ້ນຕອນຂອງການເກັບກຳຂໍ້ມູນຢູ່, ສ່ວນວ່າຄວາມຄືບໜ້າຈະມີຂຶ້ນແນວໃດ ທີມຂ່າວໂທລະພາບແຫ່ງຊາດກໍຈະລາຍງານໃຫ້ທ່ານຜູ້ຊົມໄດ້ຮັບຊາບຕື່ມອີກ. ແລະ ຕໍ່ກັບພາຍຸບູທິບນີ້ ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ກໍໄດ້ມີການແຈ້ງເຕືອນເປັນປະຈຳທຸກໆວັນ. ເຈົ້າ ໄລຍະນີ້ຕ້ອງໄດ້ເອົາໃຈໃສ່, ຕ້ອງໝັ່ນຕິດຕາມຂໍ້ມູນແທ້ໆ. ແມ່ນແລ້ວ. ແລະ ພວກເຮົາຈະມາຕໍ່ກັນທີ່ຂ່າວ ທາງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ລົງພົບປະເຮັດວຽກຮ່ວມກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຂອງເມືອງໄຊເສດຖາ. ວັນທີ 13 ມິຖຸນາ 2025 ທີ່ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ລົງພົບປະ ແລະ ເຮັດວຽກກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ. ທ່ານນາງ ວັນວິໄລ ບຸດດາຮາວ ຫົວໜ້າຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ, ເຊິ່ງເຫັນໄດ້ວ່າວຽກງານດ້ານຕ່າງໆ ໄດ້ຮັບການຈັດຕັ້ງປະຕິບັດສຳເລັດໂດຍພື້ນຖານ. ຄຽງຄູ່ກັນນັ້ນກໍຍັງມີບາງຂໍ້ຄົງຄ້າງທີ່ເປັນສິ່ງທ້າທາຍໃນການຈັດຕັ້ງວຽກງານຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຢູ່ເມືອງໄຊເສດຖາ. ພ້ອມນັ້ນຍັງໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດການແກ້ໄຂບັນຫາສຽງເນືອງນັນ ແລະ ປາກົດການຫຍໍ້ທໍ້ພາຍໃນເມືອງ, ເຊິ່ງທາງເມືອງໄດ້ປະສານສົມທົບກັບອຳນາດການປົກຄອງບ້ານ ລົງກວດກາຕິດຕາມ ແລະ ໄດ້ສຶກສາອົບຮົມ. ສ່ວນຫາງສຽງຮ້ອງຟ້ອງຈາກປະຊາຊົນປະກອບມີສຽງຈາກຫົວໜ່ວຍທຸລະກິດ ແລະ ສຽງເນືອງນັນຈາກເຮືອນຊານຂອງປະຊາຊົນ. ຈາກການຈັດກິດຈະກຳຕ່າງໆ ຜ່ານມາກໍໄດ້ມີການສຶກສາອົບຮົມ. ການພົບປະຄັ້ງນີ້ ບັນດາຂະແໜງການຈະໄດ້ປະກອບຄຳເຫັນໃສ່ການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ໂດຍລວມກໍໄດ້ຮັບການຍ້ອງຍໍຊົມເຊີຍທີ່ທາງຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ແມ່ນໄດ້ເອົາໃຈໃສ່ຈັດຕັ້ງປະຕິບັດ. ໄປພ້ອມກັນນັ້ນ, ແຕ່ລະຂະແໜງການກໍໄດ້ຮຽກຮ້ອງໃຫ້ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ສືບຕໍ່ເອົາໃຈໃສ່ປະຕິບັດວຽກງານໃນແຕ່ລະຂົງເຂດ ໄດ້ຮັບການຈັດຕັ້ງປະຕິບັດໃຫ້ມີປະສິດທິຜົນຂຶ້ນຕື່ມ. ໃນໂອກາດດັ່ງກ່າວ, ທ່ານນາງ ວຽງພອນ ແກ້ວຄູນສີ ກໍໄດ້ສະແດງຄວາມຊົມເຊີຍຕໍ່ກັບການຈັດຕັ້ງປະຕິບັດວຽກງານຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ ພາຍໃນເມືອງໄຊເສດຖາ ໃນໄລຍະທີ່ຜ່ານມາ ກໍມີຫຼາຍອັນພົ້ນເດັ່ນ ເພື່ອເປັນທິດທາງໃນການເຄື່ອນໄຫວວຽກງານໃນຕໍ່ໜ້າ. ຂໍສະເໜີຄຳເຫັນເພື່ອບັນຈຸເຂົ້າໃນແຜນຕໍ່ໜ້າ. ເອົາໃຈໃສ່ ສືບຕໍ່ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານວິຊາສະເພາະ ເຊັ່ນ ຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ພ້ອມນັ້ນກໍຕ້ອງເອົາໃຈໃສ່ວຽກງານເສນາທິການ ແລະ ເປັນເຈົ້າການໃນການແກ້ໄຂປາກົດການຫຍໍ້ທໍ້. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານຂົງເຂດຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ ໄດ້ຮັບປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ກຽມສົ່ງອອກເຂົ້າໄປຍັງປະເທດບຣູໄນດາລຸສະລາມ ແລະ ບັງຄລາເທດ. ລາວກຳລັງກະກຽມໃນການສົ່ງອອກເຂົ້າໄປປະເທດບຣູໄນດາລຸສະລາມ, ເຊິ່ງປັດຈຸບັນນີ້ກໍຢູ່ໃນຂັ້ນຕອນຂອງການສົ່ງອອກທົດລອງເຂົ້າ, ລວມທັງກາເຟ ແລະ ໝາກໄມ້ອົບແຫ້ງ ຈຳນວນ 50 ໂຕນ. ພາກລັດໄດ້ມີການສົມທົບກັບທາງພາກທຸລະກິດທີ່ມີທ່າແຮງ ກໍຄືກຸ່ມບໍລິສັດໂຊກໄຊ ໂຮງສີເຂົ້າສະຫວັນນະເຂດ ເປັນບໍລິສັດຄູ່ຮ່ວມຄ້າຝ່າຍລາວ ແລະ ກຳລັງລໍຖ້າຝ່າຍບຣູໄນດາລຸສະລາມ ຄັດເລືອກບໍລິສັດຄູ່ຄ້າຝ່າຍບຣູໄນດາລຸສະລາມ. ໂດຍອີງຕາມການລາຍງານຂອງທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ທີ່ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ສະພາແຫ່ງຊາດຊຸດທີ 9. ປະເທດບັງຄລາເທດກໍມີຄວາມສົນໃຈໃນການສັ່ງຊື້ເຂົ້າຈາກປະເທດລາວຈຳນວນ 200,000 ໂຕນຕໍ່ປີ. ປັດຈຸບັນນີ້ການສົ່ງອອກກຳລັງຢູ່ໃນຂັ້ນຕອນຂອງການກະກຽມສັນຍາຮ່ວມມື. ຄາດວ່າຈະມີການເຊັນສັນຍາຮ່ວມມືກັນພາຍໃນເດືອນມິຖຸນາ ຫຼືວ່າເດືອນກໍລະກົດນີ້. ທ່ານ ລິນຄຳ ຍັງໄດ້ຮູ້ຕື່ມອີກວ່າ ແຜນການໃນຕໍ່ໜ້າແມ່ນຈະໄດ້ມີການສົມທົບກັບທາງພາກສ່ວນທຸລະກິດທີ່ມີທ່າແຮງ ດຳເນີນການເຊັ່ນດຽວກັບທາງກໍລະນີຂອງປະເທດບຣູໄນດາລຸສະລາມ. ສຳລັບການສົ່ງອອກສິນຄ້າກະສິກຳຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄປຍັງຕ່າງປະເທດ ແມ່ນສະທ້ອນໃຫ້ເຫັນເຖິງຄວາມພະຍາຍາມ ແລະ ໝາກຜົນຂອງລັດຖະບານ ໃນການສົ່ງເສີມຜະລິດຕະພັນເປັນສິນຄ້າ ແລະ ເຈລະຈາເປີດຕະຫຼາດກັບປະເທດຄູ່ຄ້າ. ຕາມການລາຍງານຂອງທ່ານລັດຖະມົນຕີຍັງໄດ້ຮູ້ຕື່ມອີກວ່າ ສຳລັບສິນຄ້າກະສິກຳທີ່ໄດ້ມີການສຳເລັດການເຈລະຈາເປີດຕະຫຼາດ ໂດຍສະເພາະກໍແມ່ນຈີນ, ຫວຽດນາມ ແລະ ໄທ, ປັດຈຸບັນນີ້ມີທັງໝົດແມ່ນ 74 ລາຍການເຈລະຈາ, ໃນນີ້ລວມມີສັດນີ້ມີສີ່ລາຍການເນາະ. ສ່ວນວ່າໂດຍອີງຕາມບົດລາຍງານການສົ່ງອອກສິນຄ້າກະສິກຳ ແລະ ປ່າໄມ້ໃນໄລຍະ 5 ເດືອນຕົ້ນປີທີ່ຜ່ານມາ ແມ່ນປະຕິບັດໄດ້ 977 ລ້ານກວ່າໂດລາສະຫະລັດ, ເທົ່າກັບ 65% ຂອງແຜນການຂອງສະພາທີ່ໄດ້ມີການຮັບຮອງ ແລະ ກໍຄາດວ່າໝົດປີນີ້ຈະບັນລຸໃຫ້ໄດ້ລື່ນແຜນການ. ສອງຝ່າຍລາວ ແລະ ຈີນ ໄດ້ປຶກສາຫາລືກ່ຽວກັບການອຳນວຍຄວາມສະດວກແກ່ການຜ່ານດ່ານການກວດກາຮ່ວມກັນຢູ່ຈຸດດຽວຂອງເສັ້ນທາງລົດໄຟລາວ-ຈີນ, ອຳນວຍຄວາມສະດວກໃຫ້ຜູ້ໂດຍສານຂ້າມແດນ, ລົດເວລາໃນການເດີນທາງ. ຕາມການລາຍງານຂອງເຂດເສດຖະກິດບໍ່ເຕັນ, ທັງສອງຝ່າຍໄດ້ຖືເອົາຄວາມເຫັນດີເປັນເອກະພາບທີ່ສຳຄັນຂອງການນຳສອງປະເທດເປັນທິດຊີ້ນຳ, ໄດ້ດຳເນີນການປຶກສາຫາລືຢ່າງເລິກເຊິ່ງກ່ຽວກັບການປະຕິບັດການກວດກາຮ່ວມກັນຢູ່ຈຸດດຽວ ສຳລັບການຂົນສົ່ງນັກທ່ອງທ່ຽວຢູ່ດ່ານເສັ້ນທາງລົດໄຟບໍ່ເຕັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບໍ່ຫານ ສາທາລະນະລັດປະຊາຊົນຈີນ ແລະ ມີຄວາມຄືບໜ້າຢ່າງຕັ້ງໜ້າ. ກ່ອນໜ້ານີ້, ຮອງຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວ-ຈີນ ທ່ານ ອະນົງເດດ ເພັດໄກສອນ ໄດ້ໃຫ້ສຳພາດກັບສື່ມວນຊົນວ່າ ບໍລິສັດກຳລັງສຶກສາວິທີການຕ່າງໆ ເພື່ອຫຼຸດຜ່ອນເວລາເດີນທາງຂ້າມແດນຈາກວຽງຈັນໄປຄຸນໝິງຕື່ມອີກ, ເຊິ່ງປັດຈຸບັນໃຊ້ເວລາຫຼາຍກວ່າ 9 ຊົ່ວໂມງ. ສິ່ງທ້າທາຍອັນໜຶ່ງແມ່ນຈຸດກວດຄົນເຂົ້າອອກເມືອງສອງແຫ່ງ ຢູ່ບໍ່ເຕັນໃນລາວ ແລະ ບໍ່ຫານໃນຈີນ, ເຊິ່ງຂັ້ນຕອນດັ່ງກ່າວໃຊ້ເວລາຫຼາຍກວ່າ 50 ນາທີ. ທ່ານກ່າວວ່າ ພວກເຮົາກຳລັງປະສານງານກັບພາກສ່ວນທີ່ກ່ຽວຂ້ອງ ເພື່ອພິຈາລະນາວ່າ ພວກເຮົາສາມາດຫຼຸດໄລຍະເວລາຂອງຂະບວນການນີ້ຈາກ 52 ນາທີລົງມາເປັນ 40 ນາທີ ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານຫຼາຍຂຶ້ນໄດ້ບໍ່? ທ່ານ ອະນົງເດດ ໄດ້ອະທິບາຍເຖິງວິທີແກ້ໄຂທີ່ເປັນໄປໄດ້ຜ່ານການຮ່ວມມືສອງຝ່າຍໃນອະນາຄົດ, ການນຳສະເໜີຂະບວນການກວດກາຢູ່ຈຸດດຽວ. ທ່ານກ່າວວ່າ ນີ້ໝາຍຄວາມວ່າເຈົ້າໜ້າທີ່ກວດຄົນເຂົ້າເມືອງຂອງຈີນສາມາດດຳເນີນການກວດກາຢູ່ສະຖານີບໍ່ເຕັນໃນລາວ ກ່ອນທີ່ລົດໄຟຈະເຂົ້າສູ່ປະເທດຈີນ. ວິທີນີ້ຈະຊ່ວຍຫຼຸດເວລາເດີນທາງໄດ້ໃນລະດັບໜຶ່ງ. ແຕ່ຢ່າງໃດກໍຕາມ, ກ່ຽວກັບການຮ່ວມມືໃນການຈັດຕັ້ງຂະບວນການດັ່ງກ່າວ ຍັງບໍ່ມີຂອບເວລາກຳນົດທີ່ຈະຕັ້ງປະຕິບັດຢ່າງຊັດເຈນ. ທາງລົດໄຟລາວ-ຈີນໄດ້ຂົນສົ່ງຜູ້ໂດຍສານຂ້າມແດນ 480,000 ຄົນຈາກ 112 ປະເທດ ໃນໄລຍະ 2 ປີຂອງການໃຫ້ບໍລິການຂ້າມແດນ, ອຳນວຍຄວາມສະດວກໃນການເດີນທາງລະຫວ່າງລາວ, ຈີນ ແລະ ຕ່າງປະເທດ. ນັບແຕ່ເປີດໃຫ້ບໍລິການຂ້າມແດນໃນວັນທີ 13 ເມສາ ປີ 2023, ທາງລົດໄຟໄດ້ກາຍເປັນທາງເລືອກທີ່ວ່ອງໄວ ແລະ ສະດວກສະບາຍສຳລັບຜູ້ໂດຍສານ, ໂດຍສະເພາະກໍແມ່ນນັກທ່ອງທ່ຽວ. ທະນາຄານໂລກໄດ້ມີການອອກບົດລາຍງານວິໄສທັດກ່ຽວກັບເສດຖະກິດໂລກສະບັບລ່າສຸດ, ໂດຍໄດ້ມີການປັບຫຼຸດຕົວເລກການຄາດຄະເນການເຕີບໂຕຂອງເສດຖະກິດໂລກສຳລັບປີ 2025 ລົງ. ຕົວເລກໃໝ່ນີ້ແມ່ນ 2.3%, ເຊິ່ງຫຼຸດລົງຈາກທີ່ເຄີຍຄາດການໄວ້ກ່ອນໜ້ານີ້ ກໍຄືໃນເດືອນມັງກອນຂອງປີນີ້ຢູ່ທີ່ 2.7%. ຕາມການລາຍງານຂອງທາງສື່ຕ່າງປະເທດ, ທະນາຄານໂລກໄດ້ຊີ້ແຈງວ່າ ການເຕີບໂຕຂອງເສດຖະກິດໂລກທີ່ພວມຊ້າລົງນີ້ ແມ່ນມີສາເຫດມາຈາກກຳແພງການຄ້າທີ່ນັບມື້ນັບສູງຂຶ້ນ ແລະ ສະພາບແວດລ້ອມທາງດ້ານນະໂຍບາຍທີ່ບໍ່ແນ່ນອນ. ເວົ້າງ່າຍໆກໍຄືບັນຫາສົງຄາມການຄ້າ ແລະ ຄວາມບໍ່ແນ່ນອນທາງດ້ານນະໂຍບາຍຕ່າງໆ ກຳລັງສ້າງຜົນກະທົບຢ່າງໜັກຕໍ່ກັບເສດຖະກິດທົ່ວໂລກ. ຖ້າຫາກວ່າພວກເຮົາຫວນຄືນໄປເບິ່ງເຖິງສະພາບເສດຖະກິດໂລກເມື່ອ 6 ເດືອນກ່ອນໜ້ານີ້ ທີ່ເບິ່ງໄວ້ວ່າຈະມີທ່າອ່ຽງທີ່ຫຼຸດລົງຢ່າງໝັ້ນທ່ຽງ, ແຕ່ວ່າມາຮອດປັດຈຸບັນນີ້ ສະຖານະການທີ່ນີ້ກໍໄດ້ມີການປ່ຽນແປງໄປຢ່າງວ່ອງໄວ. ທະນາຄານໂລກກໍໄດ້ມີການເນັ້ນຢ້ຳວ່າ ເສດຖະກິດໂລກໃນປັດຈຸບັນນີ້ກຳລັງຕົກຢູ່ໃນສະພາບຄວາມປັ່ນປ່ວນອີກເທື່ອໜຶ່ງ ແລະ ນີ້ກໍແມ່ນສັນຍານທີ່ໜ້າວິຕົກກັງວົນສຳລັບປະເທດຕ່າງໆໃນທົ່ວໂລກ, ລວມທັງລາວເຮົາກໍເຊັ່ນດຽວກັນ. ບໍ່ພຽງແຕ່ການເຕີບໂຕທາງດ້ານເສດຖະກິດເທົ່ານັ້ນ, ແຕ່ບົດລາຍງານຂອງທະນາຄານໂລກນີ້ຍັງໄດ້ຄາດຄະເນໄວ້ວ່າ ຈັງຫວະຂອງການເຕີບໂຕຂອງການຄ້າໂລກໃນປີນີ້ຈະຢູ່ໃນລະດັບທີ່ຢູ່ພຽງແຕ່ 1.8% ເທົ່ານັ້ນ, ເຊິ່ງຫຼຸດລົງຈາກ 1.3% ເມື່ອທຽບໃສ່ການຄາດຄະເນໃນເດືອນມັງກອນ. ສ່ວນວ່າປີໜ້າ ການຄ້າໂລກກໍຍັງຄົງຄິດວ່າຈະມີການສືບຕໍ່ໃນການເຕີບໂຕຢູ່ໃນລະດັບພຽງແຕ່ 2.4% ກໍຄືຫຼຸດລົງມາຢູ່ທີ່ 0.8% ແລະ ຈາກທີ່ເຄີຍຄາດໄວ້ກ່ອນໜ້ານີ້. ເຊິ່ງຕົວເລກເຫຼົ່ານີ້ແມ່ນສະແດງໃຫ້ເຫັນຢ່າງຈະແຈ້ງວ່າ ຜົນກະທົບຈາກສົງຄາມການຄ້າແມ່ນສົ່ງຜົນກະທົບໂດຍກົງຕໍ່ກັບການຄ້າລະຫວ່າງປະເທດ. ໄປທີ່ກອງປະຊຸມວຽກງານໄພພິບັດປະຈຳປີ 2024 ແລະ ທິດທາງປະຈຳປີ 2025 ຂອງແຂວງຜົ້ງສາລີ. ທ່ານໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳຕໍ່ຄະນະກຳມະການຄຸ້ມຄອງໄພພິບັດທຸກຂັ້ນ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະກຳມະການຄຸ້ມຄອງໄພພິບັດທຸກຂັ້ນທີ່ໄດ້ເອົາໃຈໃສ່ຊີ້ນຳ ແລະ ຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາມີຜົນສຳເລັດໃນຫຼາຍດ້ານ. ຄຽງຄູ່ກັນນີ້ ທ່ານໄດ້ເນັ້ນໃຫ້ຄະນະກຳມະການຄຸ້ມຄອງໄພພິບັດທຸກຂັ້ນ ສືບຕໍ່ມອບໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນນາມກອງເລຂາຄະນະກຳມະການໄພພິບັດຂັ້ນແຂວງ ສືບຕໍ່ປັບປຸງຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໄພພິບັດຂັ້ນແຂວງ ຕາມການປະກອບຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມໃຫ້ສຳເລັດໂດຍໄວ. ສືບຕໍ່ກຳແໜ້ນບັນດາແນວທາງນະໂຍບາຍ, ມະຕິຄຳສັ່ງຂອງພັກ, ລະບຽບກົດໝາຍຂອງລັດວາງອອກໃນແຕ່ລະໄລຍະ, ກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ໜັກແໜ້ນເລິກເຊິ່ງ ແລະ ຈັດຕັ້ງປະຕິບັດໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການວາງອອກຢ່າງເຂັ້ມງວດ, ຊຸກຍູ້ການປູກຈິດສຳນຶກດ້ວຍການໂຄສະນາເຜີຍແຜ່ແກ່ສັງຄົມ ແລະ ຊຸມຊົນ ກ່ຽວກັບຄວາມເປັນອັນຕະລາຍ, ຜົນຮ້າຍຂອງໄພພິບັດ ແລະ ມາດຕະການໃນການກຽມພ້ອມຕອບໂຕ້ການປ້ອງກັນ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດ ໃຫ້ກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ປະສານສົມທົບກັບບັນດາພະແນກການ, ອົງການຂັ້ນແຂວງ ແລະ ອົງການປົກຄອງເມືອງ ປະເມີນ ແລະ ສ້າງແຜນທີ່ຄວາມສ່ຽງໄພພິບັດ ເພື່ອເຮັດໃຫ້ປະຊາຊົນໃນເຂດທີ່ມີຄວາມສ່ຽງເຝົ້າລະວັງ ແລະ ຫຼີກເວັ້ນການຕັ້ງບ້ານເຮືອນ, ທຳການຜະລິດ ແລະ ພັດທະນາໂຄງການ, ເຊິ່ງຈະພາໃຫ້ເກີດຄວາມເສຍຫາຍຈາກໄພພິບັດ. ກຳນົດແຜນການມາດຕະການເຂດປອດໄພຊົ່ວຄາວ, ການຝຶກອົບຮົມ, ຝຶກຊ້ອມການຫຼົບໄພ ເພື່ອກຽມພ້ອມການປ້ອງກັນ ແລະ ຕອບໂຕ້ເຫດການໄພພິບັດ. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນນາມກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ຈົ່ງເປັນໃຈກາງປະສານງານພົວພັນ ແລະ ຮ່ວມມືກັບທຸກພາກສ່ວນ ທັງພາຍໃນແຂວງ, ຕ່າງແຂວງ ແລະ ບັນດາແຂວງແຮກສ່ຽວຂອງ ສສ ຫວຽດນາມ ແລະ ສປ ຈີນ ໃນການຄຸ້ມຄອງໄພພິບັດ ເປັນຕົ້ນແມ່ນ ການກຽມພ້ອມຮັບມື, ການໃຫ້ຄວາມຊ່ວຍເຫຼືອ, ຕອບຕ້ານ ແລະ ຕອບໂຕ້ສຸກເສີນ ແລະ ຟື້ນຟູຫຼັງໄພພິບັດ, ພ້ອມທັງປະສານສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງ ເພື່ອສັງລວມລາຍງານຄວາມເສຍຫາຍ ແລະ ຄວາມຕ້ອງການຮີບດ່ວນສຸກເສີນ, ພ້ອມທັງສະເໜີແຜນການປະຕິບັດໃຫ້ການຊ່ວຍເຫຼືອຕອບໂຕ້ ແລະ ບັນເທົາສຸກເສີນຜູ້ປະສົບໄພພິບັດ ໃຫ້ຄະນະຄຸ້ມຄອງໄພພິບັດຂັ້ນເມືອງ ເອົາໃຈໃສ່ຕິດຕາມສະພາບອາກາດປະຈຳວັນຢ່າງເປັນປົກກະຕິ, ພ້ອມທັງອອກແຈ້ງການ ແລະ ປະກາດເຂດເຝົ້າລະວັງ ໂດຍຜ່ານພາຫະນະສື່ມວນຊົນ ຫຼື ວິທີການອື່ນໆ ທີ່ວ່ອງໄວ, ຊັດເຈນ ແລະ ທັນການ ເພື່ອໃຫ້ປະຊາຊົນບັນດາເຜົ່າ, ອົງການຈັດຕັ້ງ ແລະ ທຸກພາກສ່ວນໃນເມືອງຂອງຕົນ ມີເວລາໃນການກະກຽມຄວາມພ້ອມລ່ວງໜ້າ ເພື່ອຮັບມືກັບໄພພິບັດທາງທຳມະຊາດທີ່ອາດຈະເກີດຂຶ້ນໃນທຸກພາກສ່ວນ, ເປັນເຈົ້າການປຸກລະດົມ ແລະ ຂົນຂວາຍບຸກຄົນ, ນິຕິບຸກຄົນ, ການຈັດຕັ້ງ ແລະ ທຸກພາກສ່ວນ ໃຫ້ມີສ່ວນຮ່ວມ ແລະ ປະກອບສ່ວນສະໜັບສະໜູນດ້ານການເງິນ, ພາຫະນະ, ອຸປະກອນ, ວັດຖຸສິ່ງຂອງ, ເຫື່ອແຮງ ແລະ ສະຕິປັນຍາເຂົ້າໃນວຽກງານການຄຸ້ມຄອງໄພພິບັດ, ເອົາໃຈໃສ່ຊີ້ນຳໃນການປຸກລະດົມ ແລະ ເກັບລາຍຮັບຕາມແຫຼ່ງທຶນຕ່າງໆ ທີ່ໄດ້ກຳນົດໃນຂໍ້ຕົກລົງຂອງທ່ານເຈົ້າແຂວງ ແລະ ຄຳແນະນຳຂອງຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ເຂົ້າກອງທຶນຄຸ້ມຄອງໄພພິບັດຂອງຕົນ ໃຫ້ໄດ້ຄົບຕາມແຜນການ, ພ້ອມທັງມີການຄຸ້ມຄອງການໃຊ້ຈ່າຍຕ່າງໆ ໃຫ້ຖືກຕ້ອງຕາມລະບຽບການຢ່າງເຂັ້ມງວດ, ເພື່ອໃຫ້ກອງທຶນມີຄວາມເຂັ້ມແຂງ, ສາມາດນຳໃຊ້ເປັນທ່າແຮງໜຶ່ງໃນການແກ້ໄຂສຸກເສີນ ແລະ ຮັບປະກັນຄວາມຍືນຍົງ. ກອງປະຊຸມແນະນຳການປະເມີນຜົນວຽກງານສາມສ້າງ ແລະ ພ້ອມທັງຄັດເລືອກເອົາຜົນງານໃນໄລຍະ 5 ປີ ທີ່ແຂວງອຸດົມໄຊ. ພາຍໃຕ້ການເປັນປະທານຂອງທ່ານ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເລຂາພັກແຂວງ, ເຈົ້າແຂວງອຸດົມໄຊ, ມີຫົວໜ້າພະແນກການ, ອົງການ, ສອງກອງບັນຊາການປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຈົ້າເມືອງເຈັດເມືອງ, ຄະນະຈັດຕັ້ງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ຫົວໜ້າຫ້ອງການພາຍໃນເຈັດເມືອງເຂົ້າຮ່ວມ. ຈຸດປະສົງ ເພື່ອແນະນຳການປະເມີນວຽກງານແຂ່ງຂັນຮັກຊາດ ແລະ ພັດທະນາ, ແນະນຳການຂຽນຂໍ້ຕົກລົງວ່າດ້ວຍມາດຕະຖານນັກພັດທະນາການດີເດັ່ນ ແລະ ແນະນຳການປະເມີນຜົນວຽກງານສາມສ້າງ, ຜ່ານແນະນຳກ່ຽວກັບການປະເມີນວຽກງານແຂ່ງຂັນຍ້ອງຍໍໄລຍະ 5 ປີ ຄືປີ 2021 ຫາ 2025 ແລະ ກຳນົດທິດທາງແຜນການໃນຕໍ່ໜ້າ, ຊອກໃຫ້ເຫັນບົດຮຽນປະສົບການອັນໃໝ່, ບຸກຄົນ ແລະ ການຈັດຕັ້ງທີ່ເຂັ້ມແຂງ, ດີເດັ່ນ ເພື່ອເສີມຂະຫຍາຍການຍ້ອງຍໍສັນລະເສີນ ແລະ ຊຸກຍູ້, ສົ່ງເສີມ, ຊອກໃຫ້ເຫັນຈຸດອ່ອນຂໍ້ຄົງຄ້າງ, ບຸກຄົນ ແລະ ການຈັດຕັ້ງທີ່ຍັງອ່ອນ ເພື່ອຊອກຫາວິທີປັບປຸງແກ້ໄຂ. ວິທີການຂັ້ນຕອນການປະເມີນ ແມ່ນຈັດກອງປະຊຸມຄະນະຮັບຜິດຊອບຂັ້ນຕົ້ນ ເພື່ອປຶກສາຫາລືເປັນເອກະພາບວາງແຜນການປະເມີນຜົນຂອງກົມກອງຕົນ ແລະ ແນະນຳການປະເມີນໃຫ້ລະອຽດຈະແຈ້ງ, ສອດຄ່ອງກັບສະພາບຈຸດພິເສດຂອງຂົງເຂດຂະແໜງການ ແລະ ເມືອງ. ສ່ວນການກຳນົດເວລາຮັບຮອງຜົນປະເມີນ ແລະ ສົ່ງບົດລາຍງານ ແມ່ນເດືອນສິງຫາ 2025 ໃຫ້ແຕ່ລະພາກສ່ວນ ທັງຂັ້ນແຂວງ ແລະ ເມືອງ ສຳເລັດການສົ່ງບົດລາຍງານປະເມີນຜົນໃຫ້ກອງເລຂາຂັ້ນແຂວງ ເດືອນກັນຍາ 2025. ກອງເລຂາຂັ້ນແຂວງສັງລວມປະເມີນຜົນທົ່ວແຂວງ, ຈັດກອງປະຊຸມຄົ້ນຄວ້າພິຈາລະນາຜົນປະເມີນແຂວງເປັນຫົວໜ່ວຍຍຸດທະສາດ ແລະ ເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານຂອງເຈັດເມືອງ. ສຳລັບການຄົ້ນຄວ້າພິຈາລະນາຮັບຮອງບ້ານພັດທະນາ ແມ່ນມອບໃຫ້ຄະນະຮັບຜິດຊອບຂັ້ນເມືອງເປັນຜູ້ຄົ້ນຄວ້າພິຈາລະນາ. ພິ ພິທີປະທານກອງປະຊຸມກໍໄດ້ມີຄຳເຫັນເຈາະຈີ້ມໃຫ້ຜູ້ເຂົ້າຮ່ວມເອົາໃຈໃສ່ສະແດງຄວາມຄິດຄວາມເຫັນຢ່າງຈິງໃຈຕໍ່ບັນຫາດັ່ງກ່າວຢ່າງລະອຽດຈະແຈ້ງ, ວຽກງານທີ່ຕົນໄດ້ຈັດຕັ້ງປະຕິບັດໄລຍະຜ່ານມາ ເພື່ອໃຫ້ໄດ້ຜົນປະເມີນຄວາມສອດຄ່ອງກັບສະພາບຄວາມເປັນຈິງ, ພ້ອມກັນສຸມໃສ່ປະກອບຄຳເຫັນຕໍ່ການປະເມີນຜົນວຽກງານສາມສ້າງ ແລະ ຄັດເລືອກຜົນງານໄລຍະ 5 ປີຜ່ານມາ ເພື່ອເຮັດໃຫ້ເນື້ອໃນມີຄວາມເປັນເອກະພາບກັນ ໄດ້ຕາມລະດັບຄາດໝາຍ ແລະ ຖືກຕ້ອງຕາມຄວາມເປັນຈິງ. ພິທີສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ທົ່ວແຂວງຫຼວງນ້ຳທາ. ໂດຍການເຂົ້າຮ່ວມຂອງທ່ານ ຄຳຫຼ້າ ແລງໄຊຍະທຳ ຮອງເລຂາພັກເມືອງ, ຮັກສາການເຈົ້າເມືອງຫຼວງນ້ຳທາ, ມີທ່ານ ແກ້ວ ເຊື່ອຍສົມບັດ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານ ພັນໃຈ ຫົງພະຈັນ ກຳມະການພັກເມືອງ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄູອາຈານ, ຄະນະກຳມະການເຝົ້າຫ້ອງສອບເສັງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ອຸດົມ ບຸນວົງ ຫົວໜ້າໜ່ວຍງານການສຶກສາພາກບັງຄັບ ຫ້ອງການສຶກສາທິການ ແລະ ກິລາເມືອງ ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 552/ຈຂ ລົງວັນທີ 16 ພຶດສະພາ 2025 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບຊີ້ນຳ ແລະ ຕັດສິນຜົນການສອບເສັງຈົບຊັ້ນ ມ.4 ສົກຮຽນ 2024 ຫາ 2025 ຜ່ານຂໍ້ຕົກລົງຂອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ສະບັບເລກທີ 432/ສກມ ລົງວັນທີ 3 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານ ແລະ ກຳມະການເຝົ້າຫ້ອງສອບເສັງຈົບຊັ້ນ ມ.4 ສົກຮຽນ 2024 ຫາ 2025 ທົ່ວເມືອງຫຼວງນ້ຳທາ. ມີສູນສອບເສັງທັງໝົດ 13 ສູນສອບເສັງ, ແບ່ງອອກເປັນ 41 ຫ້ອງ, ມີນັກສອບເສັງທັງໝົດ 889 ຄົນ, ຍິງ 433 ຄົນ. ວິຊາສອບເສັງປະກອບມີຫ້າວິຊາຄື ພາສາລາວວັນນະຄະດີ, ວິທະຍາສາດສັງຄົມ, ວິທະຍາສາດທຳມະຊາດ, ພາສາອັງກິດ ແລະ ວິຊາຄະນິດສາດ. ການສອບເສັງຈະໄດ້ດຳເນີນໄປເປັນເວລາ 3 ວັນ, ແຕ່ວັນທີ 11 ຫາ 13 ມິຖຸນານີ້ຈຶ່ງຈະສຳເລັດ. ໂອກາດນີ້, ທ່ານ ຄຳຫຼ້າ ແລງໄຊຍະທຳ ຮອງເລຂາພັກເມືອງ ຮັກສາການເຈົ້າເມືອງຫຼວງນ້ຳທາ ໄດ້ໂອ້ລົມຕໍ່ພິທີ, ເຊິ່ງທ່ານໄດ້ມີຄຳເຫັນແນະນຳບາງບັນຫາທີ່ສຳຄັນ ເປັນຕົ້ນແມ່ນ ຄະນະຮັບຜິດຊອບສູນສອບເສັງ ຈົ່ງຊີ້ນຳ, ນຳພາອະນຸກຳມະການເຝົ້າຫ້ອງສອບເສັງ ຈັດການສອບເສັງພາຍໃນສູນດ້ວຍຄວາມຮັບຜິດຊອບສູງ, ໃຫ້ປະຕິບັດຕາມລະບຽບການສອບເສັງຢ່າງເຂັ້ມງວດ. ຕິດຕາມການປະຕິບັດໜ້າທີ່ຂອງອະນຸກຳມະການເຝົ້າຫ້ອງສອບເສັງໃຫ້ຖືກຕ້ອງຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ມີຄວາມເປັນເອກະພາບໃນການປະຕິບັດໜ້າທີ່, ມີຄວາມຍຸຕິທຳຕໍ່ກັບນັກສອບເສັງທຸກຄົນ, ບົນພື້ນຖານແມ່ນປະຕິບັດຕາມຫຼັກການສອບເສັງໃຫ້ຖືກຕ້ອງ ແລະ ສອດຄ່ອງກັບສະພາບຄວາມເປັນຈິງ ແລະ ຮຽກຮ້ອງມາຍັງນັກສອບເສັງທຸກຄົນຕ້ອງເອົາໃຈໃສ່ປະຕິບັດກົດລະບຽບການສອບເສັງ, ມີຄວາມອຸ່ນອຽນທຸ່ນທ່ຽງ, ໃຫ້ຖືວ່າການສອບເສັງຄັ້ງນີ້ເປັນການທົດສອບຕົນເອງ, ກໍຄືການວັດແທກຄວາມຮູ້, ຄວາມສາມາດຂອງຕົນ ເພື່ອຈະກ້າວເຂົ້າສູ່ການຮຽນຊັ້ນມັດທະຍົມຕອນປາຍໃນສົກຮຽນໃໝ່ຕໍ່ໄປ. ໝົດເວລາສຳລັບຂ່າວເຊົ້າອະລຸນວັນໃໝ່ແຕ່ພຽງເທົ່ານີ້. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດຕອນນີ້ ໂຄສົກທັງສອງພ້ອມດ້ວຍທີມຂ່າວລາມຊົມໄປກ່ອນ. ສະບາຍດີ. ສະບາຍດີ.